ນີ້ຮອດໂຊນເຂົາເຈົ້າເຮັດນາແຊງແລ້ວພີ່ນ້ອງ ເຂົາຖອດຫ່ວງຮຽບຮ້ອຍ. ສາກຫຼັງເປັນພູເຂົາຫີນປູນພີ່ນ້ອງ ນາແຊງພີ່ນ້ອງ ເພິ່ນລ້ອມຮົ້ວເອົາໄວ້ໄດ໋. ເດັກນ້ອຍມາຫຼິ້ນນ້ຳເຕັມເລີຍ. ສອງຟາກຝັ່ງພີ່ນ້ອງເຮົາເພິ່ນກໍປູກຜັກ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດ ພູຜາປ່າດົງ ພາເບິ່ງຜູ້ສາວຜູ້ບ່າວສວຍງາມ ຝາກກັນຕິດຕາມ. ສະບາຍດີພີ່ນ້ອງໝົດສູ່ຄົນ. ຕອນນີ້ບ່າວສອນຢູ່ທີ່ບ້ານນາ ເມືອງຫີນບູນ ແຂວງຄຳມ່ວນພີ່ນ້ອງ. ຄລິບນີ້ກໍພາພີ່ນ້ອງມາເລາະມາທ່ຽວຊົນນະບົດລາວເຊັ່ນເຄີຍເນາະ. ມາເບິ່ງທົ່ງນາແຊງພີ່ນ້ອງ. ຕອນນີ້ເຂົ້າຄືຊິງາມ ແລ້ວກໍຖອດຫ່ວງແລ້ວ. ບ້ານນາໂພ ເປັນບ້ານທີ່ສວຍງາມ ຢູ່ຕິດກັບສາຍນ້ຳປາກັນ ມີພູເຂົາຫີນປູນອ້ອມຮອບ. ບ່າວສອນເຄີຍພາພີ່ນ້ອງມາເລາະມາທ່ຽວຫຼາຍເທື່ອແລ້ວເນາະ. ອັນນີ້ກໍມາອີກເທື່ອໜຶ່ງ. ຈຸດໝາຍກໍຄືຊິໄປພຸ້ນລະ ທາງຖ້ຳພີ່ນ້ອງ ຊິພາພີ່ນ້ອງເຮົາໄປທ່ຽວຖ້ຳກວນໃນ ເມືອງຫີນບູນຄືກັນ. ບ່າວສອນມາໃຊ້ເສັ້ນທາງເສັ້ນນີ້ ໃຊ້ເສັ້ນທາງອັນນ່າ ທາງຫຼັກທາງໃຫຍ່ກໍໄດ້ຄືກັນເນາະ. ຢາກເລາະຊົນນະບົດ ຢາກເບິ່ງທຳມະຊາດ. ມື້ນີ້ອາກາດກໍຮ້ອນອົບເອົ້າພີ່ນ້ອງເອີຍ. ເຂົ້າສູ່ລະດູຮ້ອນຢ່າງເຕັມໂຕແລ້ວ. ໃກ້ຊິຮອດປີໃໝ່ລາວ ອີກປະມານ 2 ອາທິດ. ທົ່ງນາໂຊນນີ້ເຂົາເຈົ້າບໍ່ໄດ້ເຮັດນາແຊງ, ໂຊນໃກ້ບ້ານພຸ້ນເພິ່ນເຮັດນາແຊງ. ວິວງາມຫຼາຍພີ່ນ້ອງເອີຍ. ທຳມະຊາດບ້ານນາໂພ. ອັນນີ້ຖຽງນາ ມາເລາະມາທ່ຽວຍາມນີ້ ມັນຊິມີຄວັນມີໝອກພີ່ນ້ອງ, ຄວັນເຂົາເຈົ້າຈູດໄຮ່ຈູດສວນ ມົວໆ ໜ້ອຍໜຶ່ງເນາະ. ເຂົາເຈົ້າເອີ້ນຄວັນຫຍັງ? ຄວັນ PM 2.5 ບໍ? ເກືອບບໍ່ເຫັນພູເຂົາ. ໄລຍະນີ້ພີ່ນ້ອງຊົນນະບົດລາວກໍກຳລັງກຽມເຮັດຮົ້ວເຮັດສວນ, ສວນມັນຕົ້ນ, ສວນຢາງພາລາ. ມີການຈູດການຖາງ ເພື່ອໃຫ້ມີຄວັນພີ່ນ້ອງ. ມາເຊົາເມື່ອຍກ່ອນພີ່ນ້ອງເອີຍ, ອາກາດໂຄດຮ້ອນເລີຍມື້ນີ້. ອັນນີ້ຖຽງນາຮ້າງເຂົາເຈົ້າ. ຕອນນີ້ຫາກະປະມານ 10 ໂມງຕອນເຊົ້ານີ້ແຫຼະ. ໂອ້ ແຕ່ອາກາດນີ້ໂຄດຮ້ອນເລີຍພີ່ນ້ອງ. ຊິລອດຢູ່ບໍ່ນີ້? ມາຄົນດຽວຄືເກົ່າພີ່ນ້ອງເອີຍ. ໜ້າແລ້ໜ້າດຳເລີຍຕອນນີ້. ອໍ ແຕ່ຮ້ອນແທ້ຮ້ອນວ່າ. ງຽບສະຫງົບພີ່ນ້ອງ, ມີແຕ່ສຽງນົກສຽງໜູ. ທາງໜ້າຄືບ້ານເນາະ, ໝອກບັງພູເຂົາໝົດແລ້ວພີ່ນ້ອງເອີຍ. ເອ້ ຮອດໂຊນເຂົາເຈົ້າເຮັດນາແຊງແລ້ວພີ່ນ້ອງ. ອໍ ເຂົ້ານາຖອດຫ່ວງແລ້ວຕອນນີ້. ເຂົ້ານາຖອດຫ່ວງແລ້ວ ເບິ່ງກ່ອນ. ນີ້ຄືທາງເຂົ້າບ້ານນາໂພພີ່ນ້ອງ. ນີ້ນາແຊງ ຫຼືວ່ານາປະຫຼັງ ເຂົ້າຖອດຫ່ວງຮຽບຮ້ອຍ. ເດ້ ພີ່ນ້ອງເບິ່ງ. ໂອ້ ໄວຂະໜາດ ປະມານ 2-3 ເດືອນນະ ບ່າວສອນບໍ່ໄດ້ມານີ້. ງາມອີ່ຫຼີ. ວິວກໍງາມ ເຂົ້າກໍງາມ. ສາກຫຼັງເປັນພູເຂົາຫີນປູນພີ່ນ້ອງ. ນີ້ແຫຼະສິ່ງທີ່ບ່າວສອນຢາກມາເບິ່ງ ສິ່ງທີ່ບ່າວສອນມັກເນາະ. ປາກພີເພິ່ນກໍເຮັດຄືກັນ ແຕ່ວ່າພຸ້ນ ໂຊນໃກ້ບ້ານພຸ້ນ ມີນ້ຳຊົນລະປະທານຈາກສາຍນ້ຳປາກັນເນາະ. ນີ້ບໍ່ໄຫວ ອາກາດຮ້ອນພີ່ນ້ອງ. ໂອ້ ໜ້າຈະ 35 ຫາ 37 ອົງສາ. ຮ້ອນແທ້ຮ້ອນວ່າ. ນາແຊງ ພີ່ນ້ອງເພິ່ນລ້ອມຮົ້ວເອົາໄວ້ໄດ໋. ຢ້ານງົວຢ້ານຄວາຍເຂົ້າໄປກິນເຂົ້າ ຫຼືວ່າເຂົ້າໄປກິນຫຍ້າຢູ່ໃນຫັ້ນ. ຖອດຮົ້ວມາລະເຂົ້າພີ່ນ້ອງ. ສວຍງາມອີ່ຫຼີ. ຍາມຝົນນີ້ນ້ຳຖ້ວມທຸກປີ ບ້ານນາໂພນີ້. ນ້ຳປາກັນມັນດັນຂຶ້ນມາ ໃຫ້ຍ້າຍສັດ ຍ້າຍລົດໄປໄວ້ຢູ່ບ່ອນສູງ. ທາງໜ້ານີ້ເປັນສາຍນ້ຳປາກັນພີ່ນ້ອງ ມີນ້ຳໄຫຼຜ່ານ. ຍາມປີໃໝ່ລາວເຂົາເຈົ້າກະມາຫຼິ້ນຢູ່ຫາດນີ້ແຫຼະ ຢູ່ທ່ານ້ຳນີ້. ເດັກນ້ອຍເຕັມເລີຍ ເດັກນ້ອຍມາຫຼິ້ນນ້ຳເຕັມເລີຍ. ອາກາດຮ້ອນແຕ່ເຊົ້າພີ່ນ້ອງ ນ້ຳຍັງບໍ່ໄດ້ເລິກ. ຝັ່ງນັ້ນເປັນບ້ານທ່າແຄນ ຝັ່ງນີ້ເປັນບ້ານນາໂພ ມີທ່າແຄນກັບຄອນແກ້ວ. ສອງຟາກຝັ່ງພີ່ນ້ອງເຮົາເພິ່ນກະປູກພືດຜັກ ປູກສາລີເນາະ ຢູ່ແຄມນ້ຳ. ຍາມຝົນເຂົາເຈົ້າກະໃຊ້ເຮືອສັນຈອນໄປມາ ເພາະວ່ານ້ຳຖ້ວມຂົວເດ້ຍາມຝົນນີ້. ເພາະວ່າຍາມເຊົ້າ ຫຼື ຍາມແລງເນາະ ພີ່ນ້ອງຊາວບ້ານກະຊິພາກັນລົງມາອາບນ້ຳຢູ່ນີ້ແຫຼະ. ແຕ່ສ່ວນຫຼາຍເຂົາເຈົ້າກະໃຊ້ໄດມາປ້ຳນ້ຳຂຶ້ນໄປໃຊ້ຢູ່ໃນເຮືອນໃນຊານເນາະ. ອາກາດຮ້ອນອີ່ຫຼີພີ່ນ້ອງເອີຍ. ວັດບ້ານທ່າແຄນ. ບັນຍາກາດຢູ່ທີ່ບ້ານທ່າແຄນພີ່ນ້ອງ ມີທ່າແຄນກັບຄອນແກ້ວ. ບ້ານຄອນແກ້ວນະ ມີນ້ຳຕົກຕາດ ມີນ້ຳຕົກຕາດຊື່ວ່າຕາດຄອນແກ້ວ. ວິວທົ່ງນາບ້ານຄອນແກ້ວພີ່ນ້ອງ ພູເຂົາຫີນປູນ. ມີນ້ຳຕົກຕາດທີ່ມາຈາກນີ້ແຫຼະ ສາຍນ້ຳປາກັນນະ. ແຕ່ວ່າເຂົາເຈົ້າບໍ່ໄດ້ເປີດໃຫ້ຄົນພາຍນອກມາຫຼິ້ນ ເພາະຜ່ານມາມີອຸບັດຕິເຫດເຮັດໃຫ້ຄົນເສຍຊີວິດ ເດັກນ້ອຍເສຍຊີວິດປະມານສອງສາມຄົນນີ້ລະ. ແຕ່ກ່ອນນະເປີດໃຫ້ຄົນມາຫຼິ້ນຢູ່. ເປັນທຳມະຊາດເທົ່ານັ້ນພີ່ນ້ອງ. ຕອນທີ່ໃຊ້ເສັ້ນທາງລັດ ຊິໄປທາງຂຸນນາທານ ໄປທາງຖ້ຳຂວັນໃນພີ່ນ້ອງ. ທາງໜ້າມີທາງສາມແຍກ ລ້ຽວຂວາເຂົ້າໄປທາງບ້ານຄອນແກ້ວ ລ້ຽວຊ້າຍໄປທາງສອງຫ້ອງກໍໄດ້ເນາະ ໄປທາງບ້ານຄຳແກ້ວ. ໄປນີ້ກໍມີແຕ່ສວນຢາງພາລາຂອງພີ່ນ້ອງຊາວບ້ານ. ກໍຍັງບໍ່ເຄີຍໃຊ້ເສັ້ນທາງນີ້ຈັກເທື່ອ ລອງໄປເບິ່ງພີ່ນ້ອງ ໄປໄດ້ເນາະ. ຖະໜົນຫົນທາງກໍຊິປະມານນີ້ລະ. ຂຸນນາທານເປັນບ່ອນທີ່ນ້ຳປາກັນອອກມາຈາກຕີນຜາ ເປັນວັງນ້ຳ ເປັນວັງນ້ຳສີຟ້າ ສີຂຽວພີ່ນ້ອງ ສີຂຽວມໍລະກົດ ງາມໆເລີຍ. ປີໃໝ່ລາວ ຫຼືວ່າສົງການ ເຂົາເຈົ້າກໍເປີດໃຫ້ແຂກຄົນມາຫຼິ້ນ ມີການຄົບງັນເນາະ ມີການຂາຍເຄື່ອງ. ເປັນທາງໄປໄຮ່ໄປສວນຂອງພີ່ນ້ອງຊາວບ້ານເນາະ. ນີ້ເປັນສວນຢາງພາລາພີ່ນ້ອງ ເມືອງຫີນບູນນີ້ ເມືອງທີ່ມີສວນຢາງພາລາຫຼາຍທີ່ສຸດໃນຄຳມ່ວນ. ປາດໂທ້ ໄວລຸ້ນ ໄວລຸ້ນ ແດດຮ້ອນຂະໜາດໄວລຸ້ນນີ້. ຝາກພີ່ນ້ອງເຮົາຕິດຕາມຮັບຊົມໄປນຳກັນເນາະ. ມາຮອດນີ້ບ່າວສອນຂໍປິດຄລິບນີ້ໄວ້ສ່ຳນີ້ກ່ອນ. ຄລິບຕໍ່ໄປພົບກັນໃໝ່ພີ່ນ້ອງ. ສະບາຍດີ.